ຖືກ FC ດຣາມາໜັກແຮງ ຮູ້ສຶກແບບເສຍໃຈຢູ່ພີ່ນ້ອງເອີຍເນາະ ທີ່ວ່າມີແບບດຣາມາຫຼາຍແຮງ. ເລື່ອງກໍຄືພີ່ນ້ອງເອີຍ ເລື່ອງທີ່ເກີດຂຶ້ນພີ່ນ້ອງເອີຍ ບໍ່ເຂົ້າໃຈວ່າຊຸມເຮົານີ້ຫວງຫ້າມໄມ້ເນາະ ບ່າວເກັ່ງເນາະ. ແມ່ນ ບັດນີ້ນີ້ ຫັ້ນແຫຼະ ຈັ່ງໃຫ້ນ້ອງພູວົງເພິ່ນມາອອກຄລິບນຳ ປ້າລຸງເອີຍ. ແລະ ບ່າວພາມີຢາກຖາມນ້ອງພູວົງວ່າ ສ່ຽວເຈົ້ານີ້ ສ່ຽວລາຕີຫັ້ນນະລະ ສ່ຽວຂອງເຈົ້າແທ້ໆນີ້ ໄດ້ບອກນ້ອງພູວົງບໍ່ ໄດ້ໃຫ້ໄປຕັດໄມ້ ຫຼືວ່າສ່ຽວຜູ້ນີ້ນີ້ບໍ່ໄດ້ບອກເລີຍຫັ້ນນະລະ ພາກັນໄປຕັດເອົາເນາະ. ອັນນີ້ຫັ້ນ ຄຳເວົ້າຂອງບ່າວພາມີນີ້ ນ້ອງທົງຫັ້ນເພິ່ນບໍ່ໄດ້ເວົ້າໃນຄລິບບໍ ຫຼືວ່າຈັ່ງໃດ ວ່າອ້າຍພາມີນະບອກນ້ອງທົງມາເອົາໄມ້ເດີພີ່ນ້ອງເດີ ນ້ອງອາດຈະບໍ່ທັນເວົ້າເນາະພີ່ນ້ອງເນາະ. ບັດນີ້ຫັ້ນກໍບອກ ເປັນມື້ຕໍ່ມາເລີຍ ໃຫ້ຄຳເກັ່ງກັບລາຕີນີ້ ໃຫ້ໄປບອກຄຸ້ມນັ້ນບໍລາຕີ? ແມ່ນ ໄປບອກປ້າບົນເລີຍຄົນແລກ. ຄຸ້ມເຕົາຖ່ານ ໄປເອົາເດີ ສຽງທີ່ວ່າແຊັດກັບນ້ອງທົງເນາະ. ໄມ້ຫັ້ນເຂົາໃຫ້ເອົາເລີຍ ໄມ້ຫັ້ນເຂົາໃຫ້ເອົາເລີຍເດີທົງ. ເວລາເວົ້າຄລິບນັ້ນ ບອກວ່າເຂົາເຫັນເຂົາປ້າບົນເຂົາມາຢູ່ຕັດໄມ້ຫັ້ນ ແຕ່ຢາກໄດ້ໃຫ້ມາຂໍເອົາ ເລື່ອງໄມ້ເລື່ອງຫຍັງ. ແຕ່ບັດນີ້ຫັ້ນເຫັນຄືເພິ່ນມາເອົາແຊວໆເນາະພີ່ນ້ອງເນາະ ເຂົາປ້າບົນ ປ້ານາງ ເອື້ອຍສາ ມື້ກ່ອນຫັ້ນເນາະລາຕີເນາະ. ແມ່ນ ແລ້ວກໍມື້ວານນີ້ ບັດນີ້ຫັ້ນເຈົ້າຂອງດິນນະ ເພິ່ນຍ່າງໄປບອກເອງພີ່ນ້ອງເອີຍ ເຈົ້າຂອງດິນ ຫຼືວ່າຜູ້ດູແລສວນເນາະ ບ່າວເກັ່ງເນາະ. ແມ່ນ ເພິ່ນໄປບອກເຂົາປ້າບົນ ຫຼືວ່າໄປບອກນ້ອງທົງນີ້ແຫຼະ ເພາະວ່າບ່າວພາມີກໍບໍ່ເຫັນແບບເຈົ້າຂອງດິນນະຍ່າງໄປບອກ ເຫັນແຕ່ນ້ອງທົງເວົ້າພີ່ນ້ອງເອີຍ. ແລະນ້ອງທົງເພິ່ນກໍເວົ້າບໍ່ສຸດພີ່ນ້ອງເອີຍ ເວລາເວົ້າຄລິບນະ FC ກໍຊິຄິດວ່າບ່າວພາມີນີ້ເປັນຄົນບອກນ້ອງທົງເນາະລາຕີ ວ່າບໍ່ໃຫ້ເອົາຫັ້ນນະ. ທີ່ຈິງຫັ້ນ ເຈົ້າຂອງດິນເພິ່ນບອກນ້ອງທົງຫັ້ນພີ່ນ້ອງເອີຍ ຫຼືວ່າບອກເຂົາປ້າບົນເນາະ ວ່າບໍ່ໃຫ້ເອົາ ບໍ່ຢາກໃຫ້ເວົ້າແບບໃນສິ່ງບໍ່ດີໃສ່ພວກນ້ອງເນາະ. ຖ້າວ່າເອື້ອຍຮັກແພງກັນກໍຄືໃຫ້ເອື້ອຍນະໂທຫານ້ອງທົງເດີເອື້ອຍເດີເນາະ ໂທຫາ ຫຼືວ່າແມ່ໆ FC ເອື້ອຍອ້າຍແມ່ປ້າພໍ່ລຸງ ໂທບອກນ້ອງພູວົງ ໂທບອກນ້ອງທົງເດີ ໃຫ້ໂທບອກ ແນວໃດທີ່ມັນຈົບມັນງາມເນາະ ກໍໃຫ້ບອກ ຈາກນ້ອງທົງຊິຕື່ນເຊົ້າ ຫຼືຕື່ນສວຍ ກໍໃຫ້ບອກເພິ່ນຕື່ນ. ຄືແມ່ຮັກບ່າວພາມີຫຼາຍ ທ່ານກໍຮັກແພງນ້ອງທົງ ແລ້ວກໍຊ່ອຍເຫຼືອເພິ່ນ ເວລາເພິ່ນຄອມເມັນຕິຕຽນນ້ອງຊາຍທົງເນາະ ກໍຢາກໃຫ້ແມ່ໆ FC ນີ້ເວົ້າດີໆ ເວົ້າມ່ວນໆນຳເພິ່ນ ກໍບໍ່ຢາກໃຫ້ປ້ອຍໃຫ້ດ່າເພິ່ນເນາະ. ຖ້າວ່າຮັກແພງນ້ອງທົງກໍຄືໃຫ້ບອກຊີ້ແນະໃນສິ່ງທີ່ດີເນາະ. ບ່າວພາມີກໍບໍ່ມີຫຍັງພີ່ນ້ອງເອີຍ ເປັນເພື່ອນບ້ານຮ່ວມທຸກຮ່ວມສຸກນຳກັນມາແຕ່ນ້ອຍໆ ຈົນຮອດມື້ນີ້ ແລະກໍບໍ່ເຄີຍຄິດຢ້ານລື່ນຢ້ານເຫຼືອນ້ອງທົງ ບໍ່ເຄີຍອິດສາບັງບຽດເນາະພີ່ນ້ອງເນາະ. ສະບາຍດີ. ສະບາຍດີເດີ ສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເອີຍເນາະ. ເອົາ ມື້ນີ້ກໍຕູບນ້ອຍຄອຍຮັກເນາະລາຕີເນາະ. ໂດຍ ມາອອກຄລິບຢູ່ຕູບບ່າວພາມີພີ້ເດີພີ່ນ້ອງເອີຍ. ມື້ນີ້ກໍຊິມີສຽງລົບກວນແດ່ເນາະລາຕີເນາະ. ມື້ນີ້ກໍຍັງບໍ່ໄດ້ພາກັນໄປຕັດໄມ້ພີ່ນ້ອງເອີຍ. ຕອນນີ້ກໍຊິຮອດ 12 ໂມງແລ້ວເນາະລາຕີເນາະ. ແມ່ນ ຂອງມື້ວັນທີ 26 ວັນຈັນພີ່ນ້ອງເອີຍ 2026 ເນາະ. ມື້ນີ້ນ້ອງພູວົງເພິ່ນກະມາພີ່ນ້ອງເອີຍ ອອກຄລິບບ່າວພາມີຄືກັນ. ມາມື້ນີ້ເນາະພີ່ນ້ອງເນາະ ເຮົາກະຊິເຂົ້າເລື່ອງເຂົ້າລາວກັນເລີຍເນາະ ພູວົງເນາະ. ໂດຍ ເຈົ້າກະເຫັນຢູ່ບໍ່? ເຫັນ ເຫັນບໍ່? ເອົາ ພີ່ນ້ອງເອີຍເນາະ ມື້ນີ້ກະຖືວ່າບ່າວພາມີ ແລະກະນ້ອງໆ ພີ່ນ້ອງເອີຍເນາະ ຄຳເກັ່ງກັບລາຕີເນາະ ແລະກະຮູ້ສຶກບໍ່ສະບາຍໃຈ. ແມ່ນ ຮູ້ສຶກບໍ່ສະບາຍໃຈ ກະຄືເລື່ອງເກີດຂຶ້ນປະເດັນດຣາມາເນາະພີ່ນ້ອງເນາະ. ຕອນນີ້ກະຄື ເຊິ່ງວ່າມື້ວານນີ້ນ້ອງທົງເອົາຄລິບລົງເນາະ ບ່າວເກັ່ງເນາະ. ແມ່ນ ເອົາຄລິບລົງພີ່ນ້ອງເອີຍ ກະມີ FC ຫຼາຍທ່ານພີ່ນ້ອງເອີຍ ທີ່ມາທົວລົງຊຸມເຮົາ ຄອບຄົວບ່າວພາມີພີ່ນ້ອງເອີຍ. ເກືອບຄອມເມັນເນາະພີ່ນ້ອງເນາະ ທັງຊ່ອງນ້ອງທົງຄົນສູ້ຊີວິດເນາະ ທັງຊ່ອງນ້ອງສາວນ້ອງຊາຍພີ່ນ້ອງເອີຍ ເຊິ່ງວ່າແກ່ໄມ້ໃຫ້ຕູ້ຄຳມື້ວານນີ້ເນາະລາຕີເນາະ. ແມ່ນ ກະມີທັງແມ່ພີ່ນ້ອງເອີຍ ແມ່ຮັກບ່າວພາມີເພິ່ນຢູ່ຕ່າງປະເທດເນາະ ເພິ່ນກະບໍ່ສະບາຍໃຈຄືກັນພີ່ນ້ອງເອີຍ ທີ່ວ່າເຫັນບ່າວພາມີ ແລະກະພວກລູກໆທັງສາມຄົນນີ້ ແບບຖືກ FC ດຣາມາໜັກແຮງພີ່ນ້ອງເອີຍ. ໜັກແຮງນະ ມາອ່ານເບິ່ງກະແບບຮູ້ສຶກແບບເສຍໃຈຢູ່ພີ່ນ້ອງເອີຍເນາະ ທີ່ວ່າມີແບບດຣາມາຫຼາຍແຮງ. ເລື່ອງກໍຄື ພີ່ນ້ອງເອີຍ ເລື່ອງທີ່ເກີດຂຶ້ນນັ້ນກໍຄືເລື່ອງໄມ້ ພີ່ນ້ອງເອີຍ ບໍ່ມີຫຍັງທີ່ອັນອື່ນດອກເນາະ ລາຕີ. ແມ່ນ. ເລື່ອງໄມ້ ເລື່ອງເລັກໆນ້ອຍໆ ຈະເປັນເລື່ອງເລີ່ມໃຫຍ່ຂຶ້ນ. ແມ່ນ ແລະໄມ້ນະກໍບໍ່ແມ່ນໄມ້ບ່າວພາມີ ພີ່ນ້ອງເອີຍ ໄມ້ເຈົ້າຂອງດິນຈັດສັນຕາມໃຈເພິ່ນ ທີ່ວ່າເຮົາຊື້ດິນນີ້ແຫຼະ ພີ່ນ້ອງເອີຍ ທີ່ພໍ່ແມ່ພີ່ນ້ອງເຫັນບ່າວພາມີແກ່ໄມ້ວານນີ້. ທາງນີ້ກໍບໍ່ໄດ້ຮູ້ຈັກທີບຈັກແດນ ພີ່ນ້ອງເອີຍ ວານນີ້ກໍຂົນໄມ້ເບິດມື້ໄດ້ສາມລົດ ຕອນແລງໄປຊື້ແທ່ງນ້ຳໃຫ້ເອື້ອຍນ້ອຍເນາະ ລາຕີ. ທາງນີ້ກໍເກັບໄມ້ ພີ່ນ້ອງເອີຍ. ເຮົາກໍບໍ່ຮູ້ວ່າເພິ່ນໄປພັງໃນໃສ. ໂດຍ. ເພິ່ນອາດຈະເຂົ້າໃຈຜິດບໍ່ຈັກ. ແມ່ນ ປະທາງພູວົງກໍຢູ່ເຮືອນຕູ້ຄຳ ພີ່ນ້ອງເອີຍ. ແມ່ນ. ບັດນີ້ເນາະ ພີ່ນ້ອງເນາະ ບ່າວພາມີຊິເລີ່ມເລື່ອງ ພີ່ນ້ອງເອີຍ. ເລີ່ມແລກເນາະ ພີ່ນ້ອງເນາະ ກໍຄືເລື່ອງໄປຕັດໄມ້ ພີ່ນ້ອງເອີຍ ຕັດໄມ້ຕັດຫຍັງ ແລະ FC ຫຼາຍທ່ານນີ້ບໍ່ເຂົ້າໃຈ ພີ່ນ້ອງເອີຍ ບໍ່ເຂົ້າໃຈວ່າຊຸມເຮົານີ້ຫວງຫ້າມໄມ້ເນາະ ບ່າວເກັ່ງເນາະ. ແມ່ນ. ບັດນີ້ນີ້ ຫັ້ນແຫຼະ ຈັ່ງໃຫ້ນ້ອງພູວົງເພິ່ນມາອອກຄລິບນຳ ປ້າລຸງເອີຍ. ແລະ ບ່າວພາມີຢາກຖາມນ້ອງພູວົງວ່າ ສ່ຽວເຈົ້ານີ້ ສ່ຽວລາຕີຫັ້ນນະລະ ສ່ຽວຂອງເຈົ້າແທ້ໆນີ້ ໄດ້ບອກນ້ອງພູວົງບໍ່ ໄດ້ໃຫ້ໄປຕັດໄມ້ ຫຼືວ່າສ່ຽວຜູ້ນີ້ນີ້ບໍ່ໄດ້ບອກເລີຍຫັ້ນນະລະ? ໂດຍ ຢາກໃຫ້ນ້ອງເວົ້າໃຫ້ແມ່ FC ຟັງເນາະ ເພິ່ນບອກວ່າຈັ່ງໃດຫັ້ນນ້ອງ? ເພິ່ນກໍບອກວ່າຖ້າຢາກໄດ້ໄມ້ກໍແບບໃຫ້ໄປຂໍນຳເຈົ້າຂອງເພິ່ນຫັ້ນນະ. ໂດຍ. ຄັນວ່າເພິ່ນໃຫ້ກໍໄປເອົາໄດ້. ໂດຍ ແລ້ວບັດນີ້ນ້ອງບໍ່ໄດ້ໄປບໍ? ແມ່ນ ນ້ອງລະບໍ່ໄດ້ໄປ. ທຳອິດວ່າຊິບອກໃຫ້ແມ່ໄປເອົານຳຫັ້ນນະ. ໂດຍ. ແຕ່ແມ່ເພິ່ນກໍບໍ່ໄດ້ໄປ ເພາະວ່າມັນກໍໄກເດ້. ຊ່ວງນັ້ນນະ ຊ່ວງນັ້ນແມ່ກໍຢູ່ບ້ານ. ໂດຍ. ເລີຍວ່າແຊັດບອກໃນໂທລະສັບວ່າ ຖ້າຢາກໄດ້ໄມ້ ໃຜຢາກໄດ້ກໍມີແຕ່ໄປຂໍຫັ້ນນະ. ໂດຍ. ເພາະວ່າຄືປ້າບົນເພິ່ນບໍ່ຮູ້ເນາະ ໝາຍຄວາມວ່າເພິ່ນມາເອົາກະ ເພິ່ນມາບອກຫັ້ນນະເນາະ ກໍເປັນຜູ້ໃຫຍ່. ໂດຍ. ເຮົາກໍແຄ່ບໍ່ຢາກໃຫ້ອາຍຫັ້ນນະ ເວລາເພິ່ນມາບອກວ່າ ບໍ່ໃຫ້ເອົາເດີ ຫຍັງປະມານນີ້ຫັ້ນນະ. ເຂົ້າໄປແລ້ວຊິຮຸບມາຄືເກົ່າແລ້ວ ເຂົ້າໄປເພິ່ນຖືກເພິ່ນຮ້າຍ. ແມ່ນ ກໍເລີຍວ່າຢາກໃຫ້ຂໍ ເພິ່ນກໍບໍ່ໄດ້ໃຈດຳດອກເນາະ ແຄ່ເຮົາຮູ້ຈັກຂອບເຂດ ແລ້ວກໍແບບໃຫ້ຂໍ. ແມ່ນ. ແຕ່ອັນນີ້ກໍຈັກເພິ່ນໄປຂໍຫຼືບໍ່ເນາະ ເຮົາກໍບໍ່ຮູ້. ໂດຍ. ແລ້ວບ່າວພາມີ ພີ່ນ້ອງເອີຍ ແຕ່ວັນສຸກເນາະ ເລີ່ມເຂົ້າໄປເອົາເນາະ ລາຕີ. ແຕ່ວ່າຊຸມນີ້ຊິຕັດກ່ອນ ແຕ່ວ່າບໍ່ໄດ້ຕັດໃນຫັ້ນ. ແຕ່ວ່າເພິ່ນເຂົ້າໃຈຜິດວ່າເຮົານະໄປຕັດກ່ອນໂຕແກ່ເມືອນະບໍ່ຈັກ. ໂດຍ. ແຕ່ວ່າເຮົາບໍ່ໄດ້ຕັດໃນຫັ້ນເນາະ ຕັດແຄມປ່າ ແຕ່ວ່າບໍ່ໄດ້ຖ່າຍຄລິບຫັ້ນນະ. ແມ່ນ. ເຮົາຢູ່ປ່າທີ່ຄືນ. ແມ່ນ. ບັດນີ້ຫັ້ນເລື່ອງເກີດຂຶ້ນນະວັນສຸກ ພີ່ນ້ອງເອີຍເນາະ ກໍບໍ່ແມ່ນອັນນັ້ນດອກ ບ່າວພາມີຊິຍ້ອນໄປອັນຊ່ວງວັນສຸກຫັ້ນ ພີ່ນ້ອງ. ບ່າວພາມີນະສົ່ງຫານ້ອງຊາຍທົງກັບນ້ອງສາ ພີ່ນ້ອງເອີຍ ກໍສົ່ງບອກນີ້ແຫຼະ ລາຕີເອີຍ. ພໍຄືຄວາມໝາຍຫັ້ນ ຂ້ອຍເຫັນເພິ່ນເນາະ ເຈົ້າຂອງດິນຈັດສັນຕາມໃຈ ພີ່ນ້ອງເອີຍ ເພິ່ນໂທຫາບ່າວພາມີ ຫຼືວ່າເພິ່ນສົ່ງຄລິບສຽງຫາວ່າ ນ້ອງເອີຍ ຕອນນີ້ຫັ້ນເພິ່ນເປີດໃຫ້ເອົາໄມ້ແລ້ວເດີ ກະໃຫ້ແຕ່ກຸ່ມ ຄຳວ່າກຸ່ມຂອງບ່າວພາມີ ພີ່ນ້ອງ ເລີຍໃຫ້ໄປເອົາ ລາວເວົ້າແບບຊີ້ຫັ້ນນະ ກຸ່ມຂອງບ່າວພາມີ. ບ່າວພາມີຄິດວ່າຫັ້ນ ກຸ່ມນີ້ກໍຄືໝາຍເຖິງວ່າ ກຸ່ມທີ່ເຮົາລຶ້ງກັນເບິດທຸກຄົນຫັ້ນນະ ລາຕີ. ແມ່ນ ທີ່ວ່າລຶ້ງກັນ ໝາຍຄວາມວ່າໃຫ້ເພິ່ນຮູ້ຫັ້ນນະ. ໂດຍ. ແຕ່ວ່າອັນນີ້ເພິ່ນບໍ່ໄດ້ຮູ້ຊື່ໆ. ແມ່ນ ເພິ່ນບໍ່ໄດ້ວ່າຫຍັງ. ບັດນີ້ຫັ້ນກໍເລີຍວ່າສົ່ງບອກນ້ອງຊາຍທົງກັບນ້ອງສາວ່າ ຕອນນີ້ຫັ້ນໃຫ້ໄປເອົາເດີໄມ້ຫັ້ນ ຕອນນີ້ຫັ້ນ ແຕ່ວ່າໃຫ້ໄປຂໍນຳເພິ່ນກ່ອນເນາະ ວ່າເພາະວ່າເພິ່ນເປີດໃຫ້ເອົາແລ້ວ ຈັກໜ່ອຍ FC ນີ້ຊິເວົ້າໃສ່ຂ້ອຍ ວ່າຂ້ອຍນະບໍ່ຊວນເຈົ້າ ກໍຈົນສົ່ງບອກໄດ໋ລາຕີເອີຍ. ຈົນສົ່ງບອກໃຫ້ໄປເອົາ ແລ້ວໃຫ້ພາກັນໄປຕັດເອົາເນາະ. ອັນນີ້ຫັ້ນ ຄຳເວົ້າຂອງບ່າວພາມີນີ້ ນ້ອງທົງຫັ້ນເພິ່ນບໍ່ໄດ້ເວົ້າໃນຄລິບບໍ ຫຼືວ່າຈັ່ງໃດ ວ່າອ້າຍພາມີນະບອກນ້ອງທົງມາເອົາໄມ້ເດີພີ່ນ້ອງເດີ ນ້ອງອາດຈະບໍ່ທັນເວົ້າເນາະພີ່ນ້ອງເນາະ. ບັດນີ້ຫັ້ນກໍບອກ ເປັນມື້ຕໍ່ມາເລີຍໃຫ້ຄຳເກັ່ງກັບລາຕີນີ້ໃຫ້ໄປບອກຄຸ້ມນັ້ນບໍລາຕີ? ແມ່ນ ໄປບອກປ້າບົນເລີຍຄົນແລກ. ຄຸ້ມເຕົາຖ່ານ ໄປເອົາເດີວ່າ ເພິ່ນກໍໄປ ເພິ່ນກໍມາພີ່ນ້ອງເອີຍ. ເບິ່ງ ອັນນີ້ບ່າວພາມີຊິເປີດສຽງທີ່ບ່າວພາມີສົ່ງຫານ້ອງທົງກ່ອນເນາະ ເພາະວ່າສົ່ງຫາໃຫ້ເພິ່ນມາເອົາໄມ້ຫັ້ນແຫຼະພີ່ນ້ອງ. ເອົາເນາະ ບ່າວພາມີຊິເປີດໃຫ້ຟັງພີ່ນ້ອງເອີຍ ສຽງທີ່ວ່າແຊັດກັບນ້ອງທົງເນາະ. ໄມ້ຫັ້ນເຂົາໃຫ້ເອົາເລີຍ ໄມ້ຫັ້ນເຂົາໃຫ້ເອົາແລ້ວເດີທົງ. ເວລາເວົ້າຄລິບນັ້ນ ບອກວ່າເຂົາເຫັນເຂົາປ້າບົນເຂົາມາຢູ່ຕັດໄມ້ຫັ້ນ ແຕ່ຢາກໄດ້ໃຫ້ມາຂໍເອົາ. FC ກໍມາດ່າຂ້ອຍວ່າບໍ່ຊວນຊຸມເຈົ້າ. ໄມ້ຫັ້ນ ໃຜຊິມາເອົາກໍມາເອົາ. ທີແລກເຂົາເວົ້າວ່າໃຫ້ແຕ່ພວກຊື້ດິນເອົາ ບັດນີ້ຫັ້ນ ເຫັນເຂົາປ້າບົນມາເອົາແລ້ວ ບັດນີ້ຫັ້ນ ເຂົາໜ້າຈະໃຫ້ເອົາແລ້ວວ່າ ເຂົາຈັ່ງຂົນເມືອແຊວໆ. ທີແລກຫັ້ນເຈົ້າຂອງດິນຫັ້ນເພິ່ນວ່າໃຫ້ແຕ່ພວກຊື້ດິນ. ບັດນີ້ຫັ້ນເຂົາປະບົນປະນາງເອື້ອຍສາເຂົາມາເອົາກໍຍັງໄດ້. ຊຸມເຈົ້າຄືບໍ່ລອງມາຂໍເບິ່ງ? ກໍເວົ້າໄປແຫຼະໃນຄລິບວ່າ ກໍມາຂໍເບິ່ງໄມ້ ເຂົາບໍ່ໄດ້ຫວງ. ແຕ່ກີ້ຫັ້ນເຂົາຫວງ ບັດນີ້ເຂົາປະນາງປະບົນເອົາກໍຍັງໄດ້. ຊຸມເຈົ້າກໍໜ້າຈະເອົາໄດ້. ກໍບໍ່ເຂົ້າໃຈ FC ເພິ່ນກໍມາໂຈມຕີຂ້ອຍວ່າຂ້ອຍເອົາໄດ້ ຊຸມເຈົ້າພັດເອົາບໍ່ໄດ້. ກໍປະມານນີ້ເນາະພີ່ນ້ອງເນາະ. ຄລິບສຽງນີ້ຫັ້ນແມ່ນມື້ວັນສຸກລະຕິເອີຍ ມື້ທີ່ຂ້ອຍບອກໃຫ້ນ້ອງທົງມາຕັດໄມ້ເດີ ຜູ້ວົງເດີ. ອັນນີ້ຫັ້ນບ່າວພາມີນີ້ບໍ່ໄດ້ຫ້າມ ບໍ່ໄດ້ຫວງເດີພີ່ນ້ອງເດີ ເລື່ອງໄມ້ເລື່ອງຫຍັງ. ແຕ່ບັດນີ້ຫັ້ນເຫັນຄືເພິ່ນມາເອົາແຊວໆເນາະພີ່ນ້ອງເນາະ ເຂົາປະບົນປະນາງເອື້ອຍສາມື້ກ່ອນຫັ້ນເນາະລະຕິເນາະ ແລ້ວກໍມື້ວານນີ້. ບັດນີ້ຫັ້ນເຈົ້າຂອງດິນນະເພິ່ນຍ່າງໄປບອກເອງພີ່ນ້ອງເອີຍ ເຈົ້າຂອງດິນ ຫຼືວ່າຜູ້ດູແລສວນເນາະ ບ່າວເກັ່ງເນາະ. ແມ່ນ. ເພິ່ນໄປບອກເຂົາປະບົນ ຫຼືວ່າໄປບອກນ້ອງທົງນີ້ແຫຼະ ເພາະວ່າບ່າວພາມີກໍບໍ່ເຫັນແບບເຈົ້າຂອງດິນນະຍ່າງໄປບອກ ເຫັນແຕ່ນ້ອງທົງເວົ້າພີ່ນ້ອງເອີຍ. ແລະນ້ອງທົງເພິ່ນກໍເວົ້າບໍ່ສຸດພີ່ນ້ອງເອີຍ ເວລາເວົ້າຄລິບນະ FC ກໍຊິຄິດວ່າບ່າວພາມີນີ້ເປັນຄົນບອກນ້ອງທົງເນາະລະຕິ ວ່າບໍ່ໃຫ້ເອົາຫັ້ນນະ. ທີ່ຈິງຫັ້ນ ເຈົ້າຂອງດິນເພິ່ນບອກນ້ອງທົງຫັ້ນພີ່ນ້ອງເອີຍ ຫຼືວ່າບອກເຂົາປະບົນເນາະວ່າບໍ່ໃຫ້ເອົາ. ອັນນີ້ຖ້າວ່ານ້ອງຊາຍທົງເບິ່ງ ນ້ອງສາເບິ່ງ ຫຼືວ່າໃຜເບິ່ງກະ ບ່າວພາມີບໍ່ໄດ້ຫວງໄມ້ເດີພີ່ນ້ອງເດີ. ມັນບໍ່ແມ່ນສິດຂອງເຮົາເນາະ ບ່າວເກັ່ງເນາະ. ແມ່ນ. ສິດທິກໍຄືເຈົ້າຂອງທີ່ ຄືບ່າວພາມີວ່າແຫຼະ ກ່ອນທີ່ຄົນນອກຈະເຂົ້າໄປໃນສວນເຂົາ ແລະໃຫ້ໄປຂໍອະນຸຍາດຈາກເຈົ້າຂອງສວນເພິ່ນກ່ອນ. ຄືກັບຜູ້ວົງນີ້ແຫຼະ ຄືສ່ຽວເພິ່ນບອກໃຫ້ໄປເອົາ ແຕ່ວ່າເພິ່ນບໍ່ໄດ້ໄປເອົາພີ່ນ້ອງເອີຍ. ເພາະວ່າຄັນຫ້ອງກັນຢູ່ໃກ້ແຫຼະ ບັດນີ້ ໂດຍ ຫາລົດແກ່ກໍຄືເຫັນ ແມ່ນ ໃນຄລິບນັ້ນແຫຼະ ຫາລົດແກ່ກໍຍາກພີ່ນ້ອງເອີຍ. ເພິ່ນພັດຢູ່ຄົນລະໝ່ອງເລີຍ. ແມ່ນ ກໍເລີຍວ່າປາທອງແມ່ນ້ອງທົງກໍບໍ່ໄດ້ເຂົ້າມາເອົາ ກໍບໍ່ໄດ້ວ່າຫຍັງພີ່ນ້ອງເອີຍ. ແລະຄືຜູ້ວົງເພິ່ນບໍ່ໄດ້ມາຕັດໄມ້ ເຮົາກໍບໍ່ໄດ້ ຄືລາວບໍ່ໄດ້ໄປນຳຕູ້ຄຳ ເຮົາກໍບໍ່ໄດ້ວ່າຫຍັງພີ່ນ້ອງເອີຍ ເພາະວ່າສິດຂອງນ້ອງເດ້ຊັ້ນເນາະ. ບັດຄືນ້ອງທົງເຮົາກໍສົ່ງບອກແລ້ວ ຊິໃຫ້ບ່າວພາມີໄປດຶງເອົາຢູ່ເຮືອນມັນກໍບໍ່ໄດ້ພີ່ນ້ອງ ເຮົາກໍຄາເກັບໄມ້ຫັ້ນນະ. ເພິ່ນຄິດວ່າເຮົາ ແມ່ນ ຫວງໄວ້ຄົນດຽວນີ້ແຫຼະ. ບັດນີ້ຫັ້ນ FC ພີ່ນ້ອງເອີຍ ມື້ວານນີ້ນ້ອງທົງເອົາຄລິບນັ້ນລົງເນາະ. ອັນນີ້ຫັ້ນບ່າວພາມີຫັ້ນບໍ່ໄດ້ເກາະຜິດ ຫຼືວ່າບໍ່ໄດ້ຢາກຄຽດແຄ້ນກັບນ້ອງຊາຍທົງພີ່ນ້ອງເອີຍ ພຽງແຕ່ວ່າຢາກໃຫ້ແມ່ໆ FC ຂອງນ້ອງທົງນີ້ເກືອບ 200 300 ກວ່າທ່ານເນາະ ບ່າວເກັ່ງເນາະ. ຖືວ່າເພິ່ນກໍທົວລົງບ່າວພາມີໜັກອີ່ຫຼີພີ່ນ້ອງເອີຍ. ບໍ່ຢາກໃຫ້ເວົ້າໃສ່ກັນ ທັງທີ່ມັນບໍ່ແມ່ນຄວາມຈິງເນາະ ມັນບໍ່ແມ່ນໃດ໋ພີ່ນ້ອງເອີຍ. ເຮົາຫາເສຍຄວາມຮູ້ສຶກແຮງ ທີ່ວ່າເຮັດດີນຳຄົນຄົນໜຶ່ງ ແລ້ວແບບມາເວົ້າຈັ່ງຊີ້ນະພີ່ນ້ອງເນາະ ມາເວົ້າແບບເສຍໆຫາຍໆເນາະ ແບບວ່າຄືຄວາມໝາຍ ຢ້ານນ້ອງທົງນີ້ໄດ້ລື່ນເນາະລະຕິເນາະ. ທີ່ຈິງຫັ້ນຄືຄຳວ່າຢ້ານລື່ນພີ່ນ້ອງເອີຍ ນ້ອງທົງກັບເຮົາກໍແມ່ນຢູ່ວ່າ ຕ່າງສາຍບຸນເພິ່ນກໍຊ່ອຍມາຄືກັນເນາະລະຕິເນາະ. ລ້ວນແລ້ວແຕ່ສາຍບຸນເພິ່ນຂຸດຄົ້ນຂຶ້ນມາພີ່ນ້ອງເອີຍ ໃຫ້ມີຊີວິດທີ່ວ່າດີຂຶ້ນ. ແລ້ວເປັນຫຍັງເນາະ ແມ່ໆ FC ຂອງນ້ອງທົງຫັ້ນ ເວລາຄືເກີດເລື່ອງແບບຊີ້ແຫຼະພີ່ນ້ອງເອີຍ ເວລານ້ອງທົງບໍ່ໄປຕັດໄມ້ຕັດອີ່ຫຍັງແຫຼະ ຊິມາເວົ້າວ່າເຮົາຫ້າມເຮົາຫວງ ມັນກໍບໍ່ແມ່ນເດ້. ຖ້າວ່າອີ່ຫຍັງກໍຕ້ອງຖາມເຈົ້າຂອງທີ່ເພິ່ນເອງພີ່ນ້ອງເອີຍ. ເຮົາຫັ້ນບໍ່ມີສິດທີ່ວ່າຊິຈະຫ້າມຈະຫວງແບບຄົນອື່ນ ຄືຄວາມໝາຍແຮງຢາກໃຫ້ໝູ່ນັ້ນໄດ້ພີ່ນ້ອງເອີຍ. ຖ້າວ່າບໍ່ໃຫ້ໝູ່ໄດ້ນີ້ ຄືຊິບໍ່ໄປບອກວ່າລົງໜັກແບບດ່າແບບບາບກຳມີຈິງຈັ່ງຊັ້ນຈັ່ງຊີ້ເນາະ ເວົ້າໃຫ້ພີ່ນ້ອງເອີຍ ເວົ້າວ່າຖ້າເຮັດແບບໃດກໍຊິໄດ້ແບບນັ້ນຫັ້ນນະ. ຄືແບບນ້ອງທົງເພິ່ນເປັນຄົນທີ່ບໍ່ມັກເວົ້າມັກຫຍັງ ຄືເພິ່ນກໍວ່າຫັ້ນແຫຼະເນາະ. ແບບຊຸມເຮົາຫັ້ນ ແບບໄດ້ດີແລ້ວ ທຸກມື້ນີ້ດັງແລ້ວ ແລ້ວກໍລືມໂຕລືມກຳພືດເຈົ້າຂອງເນາະ. ໄດ້ໄປອ່ານເບິ່ງພີ່ນ້ອງເອີຍ ຄືດັງນີ້ຄືຫຍັງພີ່ນ້ອງ ບໍ່ເຂົ້າໃຈຄວາມໝາຍເນາະ ລືມກຳພືດຈັ່ງໃດ. ລ້ວນແລ້ວແຕ່ໃຫຍ່ມາ ເກີດໄດ້ໃຫຍ່ມານີ້ຢູ່ນຳກັນພີ່ນ້ອງເອີຍ ມີຫຍັງກໍແບ່ງປັນກັນ. ບ່າວພາມີບໍ່ເຂົ້າໃຈທີ່ວ່າເຮົາທຳຄວາມດີກັບຄົນຄົນໜຶ່ງພີ່ນ້ອງເອີຍ ແຕ່ສຸດທ້າຍແມ່ໆ FC ເອື້ອຍເນາະ ຫຼືວ່າພີ່ສາວທີ່ເພິ່ນມັກຄອມເມັນໃຫ້ນ້ອງທົງພີ່ນ້ອງເອີຍ ນ້ອງກໍຢາກຂໍເນາະ ໃນຄລິບນີ້ເນາະ ບ່າວເກັ່ງເນາະ ຂໍບໍ່ຢາກໃຫ້ເວົ້າແບບໃນສິ່ງບໍ່ດີໃສ່ພວກນ້ອງເນາະ. ຖ້າວ່າເອື້ອຍຮັກແພງກັນກໍຄືໃຫ້ເອື້ອຍນະໂທຫານ້ອງທົງເດີເອື້ອຍເດີເນາະ ໂທຫາ ຫຼືວ່າແມ່ໆ FC ເອື້ອຍອ້າຍແມ່ປ້າພໍ່ລຸງ ໂທບອກນ້ອງພູວົງ ໂທບອກນ້ອງທົງເດີ ໃຫ້ໂທບອກ ແນວໃດທີ່ມັນຈົບມັນງາມເນາະ ກໍໃຫ້ບອກ ຈາກນ້ອງທົງຊິຕື່ນເຊົ້າ ຫຼື ຕື່ນສວຍ ກໍໃຫ້ບອກເພິ່ນຕື່ນ ຈັ່ງໃດກໍແລ້ວແຕ່ເນາະ ໃຫ້ບອກໃຫ້ຮູ້ຈັກເຮັດ ຮູ້ຈັກຫາ ຮູ້ຈັກຢູ່ ຮູ້ຈັກກິນເນາະ ມີລູກມີເມຍແລ້ວ ຮູ້ຈັກທຳມາຄ້າຂາຍ ເຮັດແນວໃດໝູ່ເຮັດໄດ້ກໍໃຫ້ບອກເພິ່ນ ແລະ ບໍ່ໃຫ້ເອົານ້ອງທົງ ຫຼືວ່າບ່າວພາມີນີ້ປຽບທຽບໃສ່ກັນເດີ ແມ່ໆ FC ເອີຍເນາະ ບໍ່ໃຫ້ເອົາບ່າວພາມີປຽບທຽບໃສ່ ຫຼືວ່າຄວາມດັງຄວາມຫຍັງກໍບໍ່ໄດ້ດັງບໍ່ໄດ້ຫຍັງດອກ ແມ່ໆ FC ເອີຍ ກໍຄົນເຮົາທຳມະດານີ້ແຫຼະເນາະ ແຕ່ວ່າເຮົາກໍສູ້ ເຮົາກໍດີ້ນ ເຮົາກໍລົນຄືກັນເນາະ ແຕ່ບໍ່ຢາກໃຫ້ເວົ້າໃສ່ ບໍ່ຢາກໃຫ້ປ້ອຍໃຫ້ດ່າ ບໍ່ຢາກໃຫ້ສາບໃຫ້ແຊ່ງ ແບບເວນກຳອີ່ຫຍັງຕ່າງໆ ເພາະວ່າແມ່ໆ FC ບໍ່ໄດ້ຢູ່ນຳບ່າວພາມີ ບໍ່ໄດ້ຢູ່ກັບນ້ອງທົງເນາະ ແລະ ບໍ່ຮູ້ວ່າເປັນຈັ່ງໃດຫັ້ນນະເນາະ. ຄືເລື່ອງບາງເລື່ອງ ໃຜກໍມີເບິດພີ່ນ້ອງເອີຍ ເລື່ອງສ່ວນໂຕ ຫຼື ອີ່ຫຍັງ ເຮົາກໍບໍ່ໄດ້ເວົ້າອອກຄລິບເນາະພີ່ນ້ອງເນາະ ກໍແລ້ວແຕ່ໃຜແຕ່ລາວເນາະ. ອັນນີ້ກໍຖ້າວ່າຮັກແພງເພິ່ນ ກໍໃຫ້ໂທບອກເພິ່ນເດີເນາະ ແມ່ໆ FC ແລະ ເວລາ FC ເນາະ ທີ່ວ່າ ຄືແມ່ຮັກບ່າວພາມີຫຼາຍທ່ານກໍຮັກແພງນ້ອງທົງ ແລ້ວກໍຊ່ອຍເຫຼືອເພິ່ນ ເວລາເພິ່ນຄອມເມັນຕິຕຽນນ້ອງຊາຍທົງເນາະ ກໍຢາກໃຫ້ແມ່ໆ FC ນີ້ເວົ້າດີໆ ເວົ້າມ່ວນໆນຳເພິ່ນ ກໍບໍ່ຢາກໃຫ້ປ້ອຍໃຫ້ດ່າເພິ່ນເນາະ. ຖ້າວ່າຮັກແພງນ້ອງທົງກໍຄືໃຫ້ບອກຊີ້ແນະໃນສິ່ງທີ່ດີເນາະ. ບ່າວພາມີກໍບໍ່ມີຫຍັງພີ່ນ້ອງເອີຍ ເປັນເພື່ອນບ້ານຮ່ວມທຸກຮ່ວມສຸກນຳກັນມາແຕ່ນ້ອຍໆ ຈົນຮອດມື້ນີ້ ແລະ ກໍບໍ່ເຄີຍຄິດຢ້ານລື່ນຢ້ານເຫຼືອນ້ອງທົງ ບໍ່ເຄີຍອິດສາບັງບຽດເນາະພີ່ນ້ອງເນາະ ບໍ່ເຄີຍທີ່ວ່າຢ້ານລາວໄດ້ລື່ນ ຄືທຸກສິ່ງທຸກຢ່າງ ເປັນເງິນເປັນຫຍັງທີ່ຜ່ານມາ ບ່າວພາມີເຄີຍໃຫ້ ເຄີຍຊ່ອຍເຫຼືອ ເຄີຍຊື້ຫັ້ນຊື້ນີ້ໃຫ້ກິນ ບາງເທື່ອບ່າວພາມີບໍ່ໄດ້ເຄີຍອອກຄລິບເດີແມ່ໆເດີເນາະ ຢາກໃຫ້ເຂົ້າໃຈນຳ ກໍຂໍຂອບໃຈແມ່ໆຫຼາຍໆເນາະ ບໍ່ຢາກໃຫ້ດຣາມາເລື່ອງຂອງພວກລູກ ແລະກໍຄືແມ່ໆ FC ຂອງບ່າວພາມີກໍຫຼາຍທ່ານ ຢູ່ຕ່າງປະເທດແດ່ ຢູ່ສະວີເດັນແດ່ ຢູ່ຝັ່ງໄທແດ່ ທີ່ວ່າເຄີຍຊ່ອຍນ້ອງທົງ ແລະ ຢູ່ລາວແດ່ ຄືເພິ່ນຢາກຊ່ອຍຄົນຄົນໜຶ່ງ ແລະ ຢາກໃຫ້ມີຢູ່ມີກິນພີ່ນ້ອງເອີຍ ບໍ່ແມ່ນວ່າຢາກໃຫ້ຊ່ອຍແລ້ວຂີ້ຄ້ານ ຄັນຊິເວົ້າເນາະ ຄັນຊິເວົ້າກໍໄດ້ ບໍ່ຢາກໃຫ້ຊ່ອຍແລ້ວຂີ້ຄ້ານ ຄືຢາກຊ່ອຍແລ້ວໃຫ້ດຸໝັ່ນ ຢາກໃຫ້ເປັນຄົນດຸໝັ່ນຂະຫຍັນ. ແລ້ວຖ້າວ່າແມ່ໆຮັກນ້ອງທົງເນາະ ຮັກແພງນ້ອງທົງ ແລ້ວບໍ່ຢາກໃຫ້ສົ່ງເສີມທີ່ວ່າເພິ່ນຢາກອອກຄລິບແນວໃດ ກໍຄືແບບບໍ່ໃຫ້ຄອມເມັນທີ່ວ່າ ບໍ່ໃຫ້ຍ້ອງເກີນຫັ້ນນະເນາະ ໃຫ້ແບບບອກສອນຫັ້ນນະພີ່ນ້ອງເອີຍ. ຄືກັບບາງເທື່ອນ້ອງເພິ່ນອາດຈະເວົ້າຄລິບກໍເວົ້າຊ້ຳໄປຊ້ຳມາແດ່ ເພິ່ນກໍບໍ່ໄດ້ອະທິບາຍຫັ້ນນະ ລາຕີວ່າຄວາມໝາຍວ່າ ສາເຫດຫຍັງເຂົາຈະບໍ່ໃຫ້ເອົາຄືນແມ່ນບໍ່ເນາະ? ເພິ່ນເວົ້າບໍ່ສຸດ. ເອີ ເວົ້າບໍ່ສຸດ ສາເຫດຫຍັງ? ບັດນີ້ຫັ້ນ ຄືຄວາມໝາຍ ໃຜທີ່ວ່າຊື້ດິນຈັດສັນຕາມໃຈນີ້ ແລ້ວຈະໄດ້ໄມ້ເນາະພີ່ນ້ອງເນາະ. ເພິ່ນອາດຈະຄິດແນວນີ້ ເຈົ້າຂອງທີ່ເພິ່ນ ເພາະວ່າມີບ່າວພາມີ ແລ້ວກໍຕູ້ຄຳ. ຄວາມເປັນຈິງນະມັນ ໂດຍ ບໍ່ແມ່ນ ເພາະວ່າເພິ່ນນະຍັງບໍ່ທັນໄດ້ໄປຂໍຊ້ຳ. ແມ່ນ. ຕ້ອງຖາມເບິ່ງເພິ່ນ. ແມ່ນ. ເພິ່ນຍັງບໍ່ທັນໄປຂໍຈັກເທື່ອເນາະ. ແມ່ນແຫຼະ. ແມ່ນບໍ່? ໜ້າຈະແມ່ນ. ເພາະວ່ານ້ອງທົງຫັ້ນຍັງບໍ່ໄດ້ໄປຂໍເດ້. ເພິ່ນອາດຈະໄດ້ຍິນມື້ອັນທີ່ວ່າເພິ່ນໄປຫາກິນຫັ້ນນະ. ໂດຍ. ພໍດີທາງນ້ອງລາຕີນັ້ນແຊັດຫາໝູ່ ແຊັດຫາພູວົງ. ໂດຍ. ມື້ນັ້ນແມ່ຍັງບໍ່ທັນມາແຕ່ບ້ານເນາະ. ແມ່ນ. ທັກຫາວ່າ ຖ້າແມ່ເພິ່ນມາແຕ່ບ້ານແລ້ວແຫຼະ ໃຫ້ມາຂໍເດີ ຖ້າຢາກໄດ້ໄມ້ຫັ້ນນະ. ໂດຍ. ເປັນໃຜກໍເອົາວ່າ ຖ້າຢາກໄດ້ວ່າ. ແມ່ນ. ເລີຍວ່າທັກຫາເພິ່ນ ປານນີ້ເພິ່ນໄດ້ຍິນແລ້ວຄືຊິບອກແມ່ FC ຫັ້ນນະ. ໂດຍ. ແຕ່ວັນນີ້ເວົ້າບໍ່ສຸດແດ່ ເພິ່ນອາດຈະຟັງບໍ່ສຸດ. ກໍບອກຢູ່ວ່າ ຖ້ານ້ອງຢາກໄດ້ໄມ້ ນ້ອງເອີຍກໍໃຫ້ໄປຂໍນຳເພິ່ນ ກໍບໍ່ໄດ້ເສຍກຽດເສຍຍົດຫຍັງດອກພີ່ນ້ອງ ຄືໄປຂໍ. ເຮົາກໍຂໍຕະຫຼອດມາເນາະ. ແມ່ນ. ຖ້າວ່າເພິ່ນໃຫ້ກໍເອົາ ບໍ່ໃຫ້ແລ້ວກໍຢ່າ. ໄມ້ມັນກໍຫຼາຍ. ແມ່ນ. ແຕ່ຖາມວ່າເພິ່ນແພງໄວ້ເຮັດຫຍັງກໍບໍ່ຮູ້ແຫຼະເນາະ ດິນເພິ່ນ ພີ່ນ້ອງເອີຍ ເຮົາກໍບໍ່ຮູ້ຄືກັນ ອັນນີ້ກໍໄດ້. ຄືແມ່ຕູ້ຄຳເນາະ ຖ້າວ່າເພິ່ນຖາມກໍເຮົາມາແກ້ໃຫ້ແມ່ເຖົ້າເຮົາເດີອ້າຍເດີ ອັນນີ້ແມ່ຕູ້ຄຳ ນີ້ແມ່ຕູ້ເຮົາ ກໍຊິເປັນຫຍັງແມ່ນບໍ່ລາຕີ? ແມ່ນ. ແຕ່ເວລານ້ອງເວົ້າຄລິບນະ ເວົ້າໃຫ້ມັນສຸດ ນ້ອງທົງເອີຍ ເວົ້າຫຍັງໃຫ້ເວົ້າໃຫ້ມັນສຸດ ແລະ FC ຫຼາຍທ່ານນະຊິຫາວ່າພວກອ້າຍ ພວກນ້ອງລາຕີນີ້ ບໍ່ໄດ້ບອກຊຸມເຈົ້າ ແຕ່ຄວາມເປັນຈິງແລ້ວຫັ້ນ ພໍຢາກແກ່ໄປຕັດໄມ້ພຸ້ນແຫຼະພີ່ນ້ອງເອີຍເນາະ. ທີ່ຈິງຫັ້ນຢາກແກ່ໄປຕັດໄມ້ພຸ້ນ ອັນນີ້ກໍຄືຄວາມຈິງເນາະ ເພາະວ່າພານ້ອງພູວົງມາພີ່ນ້ອງເອີຍ. ເປັນຈັ່ງໃດນ້ອງພູວົງ? ທີ່ວ່າ FC ທົວລົງສ່ຽວເຈົ້າຂະໜາດນີ້ຫະ ເຈົ້າຮູ້ສຶກຈັ່ງໃດ? ອັນນີ້ກໍບໍ່ສະບາຍໃຈຄືກັນຫັ້ນແຫຼະ ເພາະວ່າ ໂດຍ ບໍ່ແມ່ນອັນນັ້ນເລີຍ. ອ້າຍນະໃຫ້ນ້ອງລາຕີຫັ້ນ ອັນຜູ້ວົງເພິ່ນແຊັດຫາອ້າຍທົງເພິ່ນຢູ່ ໃຫ້ເພິ່ນມາ ພີ່ນ້ອງເອີຍ ເພື່ອວ່າໃຫ້ FC ນະເຂົ້າໃຈໃນຄລິບເນາະ. ບາງເທື່ອນ້ອງເພິ່ນອາດຈະເວົ້າບໍ່ໄດ້ສຸດຄລິບຫັ້ນນະ ເວົ້າແບບ ຄືນ້ອງທົງເພິ່ນເວົ້າແຫຼະພີ່ນ້ອງ ກັບໄປກັບມາ ກັບໄປກັບມາ ຄືນ້ອງສາວເວົ້າຫັ້ນແຫຼະ. ເພິ່ນໄປມື້ນັ້ນ ກໍໄປແລ້ວ ມື້ນັ້ນພໍດີເພິ່ນຖ່າຍຄລິບແລ້ວເພິ່ນກໍມາ. ແມ່ນ. ຕັດໄມ້ມື້ນັ້ນ ແຕ່ບໍ່ຮູ້ເວົ້າຫຍັງແດ່. ຄືໄປແກ່ໄມ້ແກ່ຫຍັງໃຫ້ແມ່ເຖົ້າຄຳກໍຄືກັນພີ່ນ້ອງ ໃຫ້ແມ່ຕູ້ຄຳກະ ຄັນວ່າໄດ້ພື້ນແມ່ຕູ້ໄດ້ພື້ນແຫຼະ ໃນທາງທີ່ເຮົາເປັນຫຼານກໍໄປແກ່ໃຫ້ເນາະລາຕີເນາະ. ແມ່ນ. ຂະໜາດເຮົາຄົນອື່ນກໍຍັງຊ່ອຍພີ່ນ້ອງເອີຍ ແຕ່ກໍບໍ່ໄດ້ວ່າເພິ່ນດອກເລື່ອງນີ້ກໍໄດ້. ກໍຄືເຂົາຖາມ ເພິ່ນຈະຖາມຢູ່ ເພາະວ່າເພິ່ນບໍ່ໃຫ້ຄົນນອກເຂົ້າ ຄືຄວາມໝາຍຫັ້ນ ອ້າຍເພິ່ນເວົ້າກັບບ່າວພາມີເຈົ້າຂອງເພິ່ນນະ ຄືຄົນນອກ ພີ່ນ້ອງ ຄົນນອກ ຄືຂອບເຂດທີ່ວ່າບໍ່ໄດ້ຊື້ດິນຈັດສັນຕາມໃຈ ແລະແບບຄົນທີ່ບໍ່ລຶ້ງຫັ້ນນະລາຕີ. ແມ່ນ ມາພັດຈັກເພິ່ນເອົາ ໂດຍ ຫຍັງແດ່ເນາະ ໃຜຊິຮັບຜິດຊອບ ແມ່ນ ເວລາເຄື່ອງຂອງເສຍ. ຄືເຂົາປະບົນປະນາງເອື້ອຍສາ ເພາະວ່າເພິ່ນກະເທີນເພິ່ນເຂົ້າມາແລ້ວເດ້ພີ່ນ້ອງ ກະ ແມ່ນ ເອົາໂຕເກົ່າອອກໄປຫັ້ນນະເນາະ. ໂດຍ ເພາະວ່າເຮົາກໍຕັດຂອງເຮົາຫັ້ນແຫຼະພີ່ນ້ອງເອີຍ ບ່າວພາມີກໍຕັດ ແລ້ວກໍບໍ່ໄດ້ທີ່ວ່າຢ້ານໃຜລື່ນ ແລ້ວກໍບໍ່ມີເລີຍແນວຄິດຈິດໃຈຕອນນີ້ຫັ້ນວ່າຊິຢ້ານໝູ່ນະລື່ນພີ່ນ້ອງ. ຄັນວ່າຊິຢ້ານລື່ນກໍນ້ອງທົງຈັກຊິລື່ນບ່າວພາມີແບບໃດເນາະພີ່ນ້ອງເນາະ. ແມ່ນ ກໍບໍ່ໄດ້ວ່າ ບັດນີ້ຊິວ່າບ່າວພາມີນີ້ໄດ້ລື່ນນ້ອງທົງ ກໍຈັກຊິບ່າວພາມີນີ້ໄດ້ຫຍັງລື່ນນ້ອງທົງພີ່ນ້ອງເອີຍ. ໃຜກໍທຳມາຫາກິນຄື ກັນ. ແມ່ນ ຄັນວ່າຫາຂຽດກໍຫາຂຽດຄືກັນ ຫາຫອຍກໍຫາຫອຍຄືກັນເນາະ ຜູ້ວົງ. ເຈົ້າວ່າແນວໃດຊະນ້ອງ? ໃຫ້ຄິດເບິ່ງເນາະ ແມ່ໆ FC ເອີຍ ຄັນວ່າລູກຊາຍຜູ້ນີ້ພ້ອມດ້ວຍຄອບຄົວນີ້ຢ້ານລື່ນຄອບຄົວນ້ອງທົງຫັ້ນ ດອງນ້ອງສາວກໍຈົນແລ້ວເນາະ ໄປຊ່ອຍຄືຜູ້ວົງພີ່ນ້ອງເອີຍ. ຈັກຊິວ່າຈັ່ງໃດ? ຢ້ານແຕ່ວ່ານ້ອງນຸ່ງບໍ່ໄດ້ຢູ່ບໍ່ໄດ້ກິນຫັ້ນນະ. ແຕ່ນ້ອງເພິ່ນເວົ້າຄລິບອີ່ຫຍັງກໍເວົ້າໃຫ້ມັນສຸດເດີທົງເດີ. ຄືນ້ອງສາອ່ານຄອມເມັນເດີນ້ອງເດີ ຖ້າວ່າເບິ່ງຄລິບອ້າຍກະ ຢາກໃຫ້ນ້ອງນະອ່ານຄອມເມັນແມ່ໆ FC ທີ່ວ່າດ່າພວກອ້າຍນີ້ ຢາກໃຫ້ອະທິບາຍໃຫ້ເພິ່ນແດ່ ເວລາເພິ່ນຄອມເມັນຫັ້ນນະ. ບໍ່ແມ່ນຊິຂອບຄຸນຕະຫຼອດເນາະ ກະອ່ານໄດ້ຢູ່ ກະອ່ານໃຫ້ນ້ອງທົງຟັງນ້ອງເອີຍ. ຫັ້ນແຫຼະ ກະຊິມາຊີ້ແຈງປະມານນີ້ແຫຼະພີ່ນ້ອງເອີຍ. ຫຼາຍທ່ານກໍບໍ່ເຂົ້າໃຈ ມາດ່າເຮົາແບບສາບແຊ່ງຈັ່ງຊັ້ນຈັ່ງຊີ້ ບາບກຳມີຈິງແນວນັ້ນແນວນີ້ ກະແມ່ນຢູ່ພີ່ນ້ອງເອີຍ. ແຕ່ວ່າບາບກຳກໍເຮົາບໍ່ໄດ້ສ້າງກຳອີ່ຫຍັງໄວ້ເນາະ. ແຕ່ບາງທ່ານກໍວ່າປາກຫວານກົ້ນປ້ຽວພີ່ນ້ອງເອີຍເນາະ. ເວົ້າຊຸມເຮົາກໍບໍ່ຮູ້ວ່າປາກຫວານຫຼືບໍ່ຫວານ ແລ້ວເຮົາກໍເວົ້າ ຖ້າວ່າແມ່ໆ FC ຕິດຕາມບ່າວພາມີຕັ້ງແຕ່ 3-4 ປີກ່ອນ ກໍຄອມເມັນມາບອກແດ່ເດີວ່າບ່າວພາມີນີ້ ຈາກແຕ່ກ່ອນມາຮອດມື້ນີ້ນີ້ເປັນແນວໃດພີ່ນ້ອງເອີຍ. ຢາກໃຫ້ຄອມເມັນບອກເນາະ ບາງເທື່ອເພິ່ນເຂົ້າມາເບິ່ງໃໝ່ຫັ້ນແຫຼະເນາະ ກໍຢາກໃຫ້ເຂົ້າໃຈນຳກັນ. ຄືໄມ້ຄືຫຍັງນີ້ ຄືບ່າວພາມີກັບຊຸມນ້ອງນີ້ນະ ກໍເຂົ້າໄປເອົາຄືເກົ່າພີ່ນ້ອງເອີຍ. ແຕ່ຖ້າວ່ານ້ອງທົງນີ້ເພິ່ນຍັງຢາກໄດ້ໄມ້ຢາກໄດ້ຫຍັງ ແລ້ວໃຫ້ໄປຂໍກັບເພິ່ນຈັກເທື່ອເນາະ. ໄປຂໍນຳເພິ່ນ ອ້າຍເຮົານະມາຂໍໄມ້ ເຮົານະເປັນຫຼານຕູ້ຄຳຕອນນີ້ຫະ ໃຫ້ເຮົານະຢາກໄດ້ໄມ້ເນາະ ບໍ່ເກັ່ງເນາະ. ແມ່ນ. ອັນນີ້ຫັ້ນໄປຕັດເລີຍພີ່ນ້ອງ ຂີ່ລົດເດັ່ງໆເຂົ້າໄປໃນພຸ້ນ. ເພິ່ນກໍຊິວ່າແຫຼະແມ່ນບໍ່ ວ່າເຈົ້າເປັນໃຜ? ເພິ່ນນຳໄດ້ ເພິ່ນນຳຫຼັງ. ເອົາ ຂະໜາດປ້າແກ້ວວ່ານີ້ລາວກໍຍັງນຳໄປ ນຳເບິດທຸກຄົນ. ໃຜເຂົ້າກໍ ເພິ່ນນະຢ້ານໄມ້ເພິ່ນເສຍພີ່ນ້ອງ ຄືຄວາມໝາຍຫັ້ນ ລາວຕັດໄມ້ໄວ້ຫຼາຍ ເປັນເສົາຮົ້ວ. ເສົາຮົ້ວ ລະຢ້ານມັນເສຍ. ຄົນຊົນລະວົນຢູ່ກໍບໍ່ຮູ້ວ່າໃຜວ່າຢ່າເນາະ ລາວກໍລືມພີ່ນ້ອງເອີຍ ເຈົ້າຂອງເພິ່ນ ຜູ້ທີ່ເຝົ້າດິນແຫຼະ ບໍ່ແມ່ນວ່າເຈົ້າຂອງເພິ່ນດອກ ຜູ້ທີ່ເພິ່ນເບິ່ງວຽກເບິ່ງງານໃຫ້ອ້າຍຕາມໃຈພີ່ນ້ອງເອີຍ. ບັດນີ້ຫັ້ນມັນກະແບບ ຄືແບບຊີ້ແຫຼະນີ້ ເອົາຄລິບຫຍັງລົງ FC ກໍມາເວົ້າໃສ່ບ່າວພາມີພີ່ນ້ອງເອີຍ. ມີແຕ່ວ່າກຳ ແຕ່ກີ້ຫັ້ນທຸກຄືກັນ ວ່າມາຄູ່ມື້ນີ້ຫັ້ນລວຍແລ້ວ ບັດລືມໝູ່ ວ່າລືມກຳພືດໂຕເອງວ່າຊັ້ນ ພີ່ນ້ອງເອີຍ. ຊ່າງເປັນ ເຮົາກໍບໍ່ເຂົ້າໃຈ ມາອ່ານແລ້ວກໍບໍ່ຮູ້ສຶກບໍ່ສະບາຍໃຈ ບ່າວພາມີ ພີ່ນ້ອງເອີຍ. ທັງທີ່ຢາກໃຫ້ນ້ອງໃຫ້ນຸ່ງນີ້ໄດ້ເນາະ ລາຕີເນາະ. ກໍຖາມກວ່າຜູ້ວົງນີ້ພີ່ນ້ອງເອີຍ ແນວໃດກະເວົ້າເບິ່ງດູອີ່ຫຼ້າ ຈັກໜ່ອຍວ່າ FC ວ່າອ້າຍອັນ ຄືເອົາເຈົ້າມາແລ້ວ ຄືເຈົ້າຄືບໍ່ເວົ້າຫັ້ນນະ ເວົ້າເບິ່ງດູຫາ. ອ້າຍແຮ່ງຢາກໃຫ້ FC ຮັກແພງທັງນັ້ນທັງນີ້ ບໍ່ແມ່ນຊິໃຫ້ແບ່ງແຍກກັນເນາະ ລາຕີເນາະ. ຄົນຕິດຕາມບ່າວພາມີກໍ 130,000 ເກືອບ 40,000 ພີ່ນ້ອງເອີຍ. ນ້ອງທົງກໍເທົ່າໃດ 20,000 ປາຍບໍ. ກໍຢາກໃຫ້ຮັກແພງກັນ ບໍ່ແມ່ນຊິແບ່ງແຍກແບບຊີ້ເນາະ ພີ່ນ້ອງເນາະ. ຖ້າວ່າແມ່ໆ FC ນີ້ບໍ່ມັກຮັກລູກຊາຍຜູ້ນີ້ກະຍົກເລີກຕິດຕາມ ພີ່ນ້ອງເອີຍ ກໍບໍ່ໄດ້ວ່າຫຍັງເນາະ ລາຕີເນາະ. ເປັນຫຍັງ. ເຮົາກໍເຮັດຂອງເຮົາ ສ້າງ ຄິດຊະວ່າແມ່ໆ FC ຫາຢູ່ໄກເນາະ ແມ່ໆ FC ເອີຍເນາະ ຢູ່ຝັ່ງໄທ ຫຼືວ່າຕ່າງປະເທດ ບໍ່ໄດ້ມາໃຊ້ຊີວິດກິນສຸກກິນດິບຄືຊຸມເຮົານະ. ຄັນບໍ່ເຊື່ອນີ້ໃຫ້ຖາມນ້ອງທົງ ພີ່ນ້ອງເອີຍ ນ້ຳຖົງໜຶ່ງກໍແບ່ງເນາະ ລາຕີ. ໄດ້ຫຍັງກໍຕ້ອງໄດ້ກິນນຳ ຄືແບບມາມື້ກ່ອນຫາກໍຍັງກິນ ເວົ້າແມ່ນຫຍັງ ຊິເວົ້າໄກພີສັງເນາະ. ຫຼິ້ນນຳກັນຕະຫຼອດ. ມື້ກ່ອນກໍຍັງກິນ ມື້ໄປຕັດໄມ້ໃຫ້ພີ່ນ້ອງ ກໍບໍ່ໄດ້ວ່າແນວໃດ ລາວກໍຈັບກ້ອງຫວນໆ ໄປຕັດໄມ້ໄດ້ລົດໜຶ່ງເບາະ ມາກໍມາແວ່ນີ້ກໍກິນ ພີ່ນ້ອງເອີຍ ວ່າຫຍັງ. ຄົນເຮົານະຮັກແພງກັນ ບໍ່ແມ່ນຊິວ່າໂຈມຕີຂ້າງນັ້ນ ໂຈມຕີຂ້າງນີ້ເນາະ ພີ່ນ້ອງເນາະ. ບັດນີ້ຫັ້ນສອງກ້ຳສອງຝ່າຍນີ້ຊິເບິ່ງກັນບໍ່ຕິດແລ້ວແມ່ນບໍ່ລາຕີ? ແມ່ນ ແບບໝາຍຄວາມວ່າເພິ່ນນະບໍ່ໄດ້ເຮັດຫຍັງດອກ ແຕ່ວ່າ FC ນະເຂົ້າໃຈຜິດ ແລ້ວກໍ ແມ່ນ ເຮັດໃຫ້ຜິດກັນຫັ້ນນະ. ໂດຍ ຢູ່ໃກ້ກັນເນາະ ມັນກໍຊິ ແມ່ນ ເວົ້ານຳກັນຍາກ ແລະ ເຮົາກໍບໍ່ໄດ້ຮ້າຍບໍ່ໄດ້ຄຽດແມ່ໆ FC ດອກ ບາງທີເພິ່ນອາດຈະບໍ່ໄດ້ເຂົ້າໃຈເນາະ ລາຕີເນາະ. ແມ່ນ ກໍຢາກໃຫ້ເພິ່ນເຂົ້າໃຈກໍພໍ ແມ່ນ ເພິ່ນບໍ່ມັກກໍບໍ່ເປັນຫຍັງດອກ. ແມ່ນ ເຮົາກໍຢູ່ໃນແບບຂອງເຮົາ ລາວກໍຢູ່ໃນແບບຂອງລາວ ພີ່ນ້ອງ. ຊິໃຫ້ວ່າກາບສະບາຍດີເດີພີ່ນ້ອງເດີ ພົບພໍ້ກັບລາຕີ ບ່າວພາມີ ກໍບໍ່ຄື ພີ່ນ້ອງເອີຍ. ນ້ອງທົງກໍຊິໂອເຄ ສ່ວນຫຼາຍເນາະ ກໍເປັນຫຼັກການຂອງເພິ່ນເນາະ ກໍແລ້ວແຕ່ນ້ອງເພິ່ນເນາະ. ໂດຍ ຄືນ້ອງພູວົງກັນເນາະ ພີ່ນ້ອງເນາະ ເນາະ ພີ່ນ້ອງເນາະ ກະໂດຍກະ ມັນເປັນຄຳອັນນັ້ນຂອງເຮົາຫັ້ນນະ ຂອງໃຜຂອງລາວ ພີ່ນ້ອງເອີຍ. ໂດຍ ເຮົາຊິໃຫ້ຄືກັນທຸກແບບ ມັນກໍບໍ່ຄືແຫຼະ ພີ່ນ້ອງເອີຍ. ຄືບ່າວພາມີເພິ່ນລູກແມ່ຕູ້ຈັນທອນເນາະ ອັນນ້ອງທົງເພິ່ນລູກແມ່ທອງຫັ້ນເດ ມັນກໍບໍ່ຄືກັນ ພີ່ນ້ອງເອີຍ. ຫັ້ນແຫຼະ ສະນັ້ນເຮົາກະມີຄອບຄົວແລ້ວ ເຮົາກະຕ້ອງເຮັດແນວໃດຊິມັນຊິພໍຢູ່ພໍກິນ ກະບອກຢູ່. ແມ່ນ ສ້າງຄອບຄົວ ມີລູກມີເມຍກໍຕ້ອງດຸໝັ່ນຂະຫຍັນຂຶ້ນ ພີ່ນ້ອງເອີຍ. ຄືແມ່ຮັກບ່າວພາມີຫັ້ນ ນັບແຕ່ນາຍພັກຍັງຝາກມາໃຫ້ຢູ່ວຽງຈັນພຸ້ນ ພີ່ນ້ອງ. ຄືຍາຍຊຳແຫຼະເນາະ ແມ່ຕູ້ຊຳ ສະບາຍດີເດີແມ່ຕູ້ເດີເນາະ ເພິ່ນເບິ່ງຄລິບລູກຫຼານກະຢູ່ລະຍອງພຸ້ນ ຍັງຝາກນາຍພັກມາໃຫ້ ພີ່ນ້ອງເອີຍ. ຄວາມວ່າຮັກແພງ ຈົນມາປູກນາຍພັກໃຫ້ ຈັກຊິວ່າຈັ່ງໃດ ເພິ່ນແພງຫັ້ນ. ສະນັ້ນແລ້ວກໍໃຫ້ນ້ອງເບິ່ງຄລິບເດີນ້ອງທົງເດີ ແລະໄຕ່ຕອງເບິ່ງວ່າສາເຫດທີ່ວ່າເພິ່ນບໍ່ໃຫ້ເຮົາເອົາພື້ນ ນີ້ບໍ່ແມ່ນອ້າຍພາມີ ບໍ່ແມ່ນນ້ອງລາຕີເພິ່ນເປັນຄົນເວົ້າເດີ ພີ່ນ້ອງເອີຍ. ເຈົ້າຂອງເພິ່ນຍ່າງມາບອກເນາະ ລາຕີເນາະ. ແມ່ນ ບໍ່ໃຫ້ເອົາ ເພາະວ່າເພິ່ນຊິໃຫ້ເອົາແຕ່ກຸ່ມບ່າວພາມີ ແລ້ວເພິ່ນໃຫ້ເອົາແຕ່ກຸ່ມນັ້ນ ເປັນຫຍັງເຂົາຄືໃຫ້ ເຂົາຄືຫວງ ອັນນີ້ເຮົາກໍບໍ່ຮູ້ເນາະ ເພິ່ນຫວງເພາະຫຍັງ ຕ້ອງໄປຖາມເພິ່ນ ຢາກຮູ້ເນາະວ່າເພິ່ນຫວງເພາະຫຍັງ. ຈະຂໍກໍໃຫ້ແລ້ວເນາະ. ສອງມາກໍຫວງເພາະວ່າຢ້ານຄົນອື່ນນະເຂົ້າໄປສຸ່ມສີ່ສຸ່ມຫ້າ ຄົນທີ່ບໍ່ລຶ້ງເນາະ. ໂດຍ ເອົາ ກໍຊິປະມານນີ້ແຫຼະ ພີ່ນ້ອງເອີຍ. ຈັ່ງໃດກໍຂອບບຸນຂອບຄຸນເນາະ ແມ່ນ ສູ່ຄູ່ສູ່ຄົນເດີ ພີ່ນ້ອງເອີຍ ສູ່ໝ່ອງສູ່ບ່ອນທີ່ວ່າຮັກແພງຄອບຄົວບ່າວພາມີ ແລ້ວກໍຄອບຄົວນ້ອງຊາຍທົງ ນ້ອງຊາ ນ້ອງພູວົງເນາະລະເນາະ. ຂອບບຸນຂອບຄຸນສູ່ໝ່ອງສູ່ບ່ອນ. ມື້ນີ້ພວກລູກກໍຊິມາຕອບຄອມເມັນໃຫ້ຫຼາຍໆທ່ານ ເກືອບ 300 ຄອມເມັນ ພີ່ນ້ອງເອີຍ ທີ່ເພິ່ນທົວລົງບ່າວພາມີນີ້ໜັກແຮງ ພີ່ນ້ອງເອີຍ. ບໍ່ຈັກດ່າເລື່ອງກຳເລື່ອງເວນ ເລື່ອງຄອບຄົວ ລືມກຳພືດ ເປັນງົວລືມຕີນ ເປັນສ້າງກະຊົງກະແສເນາະ ພີ່ນ້ອງເນາະ. ປາກຫວານກົ້ນປ້ຽວ ສາມະພັດ ພີ່ນ້ອງເອີຍ. ຈັ່ງໃດກໍຂອບບຸນຂອບຄຸນພວກລູກ ບໍ່ໄດ້ຖືສາແມ່ໆດອກເນາະ. ຖ້າວ່າຮັກແພງກໍຄືໂທຫາເພິ່ນໂລດເດີເນາະ ໂທຖາມກົກປາຍສາເຫດຈັ່ງໃດ ພວກລູກກໍບໍ່ຮູ້ເນາະ ອັນນີ້ກໍໄດ້. ແຕ່ຖາມວ່າຫຶງຫວງໄມ້ບໍ່ ພວກລູກຫັ້ນຢິກຫາກໍບໍ່ເຫັນ ເພາະວ່າບໍ່ແມ່ນຂອງພວກລູກເດີແມ່ໆເດີເນາະ. ເພິ່ນວ່າແນວໃດເຮົາກໍເວົ້າຕາມເພິ່ນ ຄືເຈົ້າຂອງດິນເພິ່ນວ່າເນາະ. ກໍຂອບມົກຂອບໃຈສູ່ໝ່ອງສູ່ບ່ອນເນາະ ຂອບບຸນຂອບຄຸນສູ່ຄູ່ສູ່ຄົນເດີພີ່ນ້ອງເອີຍ. ໄປ ສຳລັບຄລິບນີ້ພີ່ນ້ອງເອີຍ ຍາວເຕີບແລ້ວເນາະລາຕີເນາະ. ໂດຍ ຊິຂໍຈົບຄລິບກ່ອນພີ່ນ້ອງເອີຍ. ຢາກໃຫ້ນ້ອງທົງເພິ່ນເບິ່ງຄລິບແຫຼະ ໃຫ້ນ້ອງເພິ່ນເຂົ້າໃຈນຳກັນ. ອ້າຍບໍ່ໄດ້ຫວງເດີນ້ອງເດີເນາະ ບໍ່ໄດ້ຫວງບໍ່ໄດ້ຫ້າມຫຍັງ ຂໍແຕ່ໄປຂໍນຳເພິ່ນເນາະ. ເອົາ ສຳລັບຄລິບນີ້ກໍໄປກ່ອນພີ່ນ້ອງເອີຍເນາະ. ສະບາຍດີ ສະບາຍດີເດີພີ່ນ້ອງເດີ.